ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຢູ່ກັບຂ້ອຍບ່າວຕິງ. ມື້ນີ້ກະຢູ່ເຮືອນເນາະ ມື້ນີ້ມາຖ່າຍບັນຍາກາດໃຫ້ເບິ່ງ ເຮືອນທີ່ວ່າເຮົາມ້າງອອກ ທີ່ວ່າຫຼັງຈາກທີ່ວ່າປວກກັດກິນເຮືອນຈົນເກືອບວ່າເບິດເຮືອນເລີຍແຫຼະ. ຕອນນີ້ເນາະ ບ່າວຕິງກໍໄດ້ມ້າງອອກເບິດເປັນທີ່ຮຽບຮ້ອຍແລ້ວ. ມີແຕ່ວ່າຊ່ວງນີ້ເປັນຊ່ວງເຂົ້າພັນສາ ຊ່ວງນີ້ເຮົາຈະໂຈະກ່ອນ ໂຈະການເຮັດ ອອກພັນສາອີກປະມານ 3 ເດືອນຂ້າງໜ້າ ເຮົາຊິໄດ້ຕັ້ງເສົາເນາະ. ປີນີ້ວ່າຊິໄດ້ຕັ້ງເສົາກ່ອນເນາະ ທຳອິດກໍວ່າຊິຕັ້ງເສົາໃນຊ່ວງກ່ອນເຂົ້າພັນສາແຫຼະ ແຕ່ວ່າເຮົາຫາຊ່າງບໍ່ໄດ້ ຊ່າງບໍ່ພໍ ແລ້ວກໍເຮົາໄປເບິ່ງເລີກເບິ່ງຍາມແດ່ ຄູບາເພິ່ນກໍເວົ້າເຈາະໂພດເນາະ ເຮົາກໍຫາຊ່າງບໍ່ທັນ ເພິ່ນວ່າຄັນວ່າບໍ່ທັນຕອນນີ້ກໍມີແຕ່ວ່າອອກພັນສາ ເຮົາກໍເລີຍວ່າອອກພັນສາຈັ່ງຊິໄປເບິ່ງນຳເພິ່ນອີກເນາະ ວ່າມື້ໃດເຮົາຊິຕັ້ງ. ແຕ່ວ່າປັດຈຸບັນນີ້ເຮົາກໍໄດ້ມ້ຽນຊາຍເນາະກັບຫີນຫັ້ນ. ໂອ້ຍ ລູກຕົກເດ້ລູກ. ມ້ຽນຊາຍກັບຫີນຫັ້ນ ແລ້ວກໍຍັງອະນາໄມບ່ອນເສດປູນທີ່ວ່າເຮົາທຸບອອກຫັ້ນ. ຂ້ອຍຫັ້ນວ່າຂ້ອຍຊິເຮັດກວມພື້ນຕົວເກົ່າຄືນ ນ້ອງເອີຍ. ແຕ່ວ່າຖາມຫຼາຍໆຄົນເນາະ ຖາມພໍ່ແມ່ທີ່ວ່າປ້າລຸງຫຼາຍໆທ່ານ ຫຼາຍໆຄົນ ເພິ່ນກໍວ່າບໍ່ເປັນຫຍັງກວມນະ ແຕ່ຂ້ອຍກໍຢາກ ໂອ້ ມັນແບບວ່າຮູ້ສຶກແບບຈັ່ງໃດນະ ກໍເລີຍວ່າຢາກມາຖາມອີກເນາະ ຂໍຄຳເຫັນນຳ FC ອີກວ່າ ເຮົາເຮັດກວມເຮືອນຈັ່ງຊີ້ນະ ມັນບໍ່ຜິດຫຍັງບໍ່ນະ. ແຕ່ວ່າຜູ້ເຖົ້າຜູ້ແກ່ເພິ່ນກໍບໍ່ເປັນຫຍັງນະ ຢ້ານວ່າເຮັດໄປແລ້ວເປັນຫັ້ນເປັນນີ້ເກີດຂຶ້ນຫຍັງຫັ້ນນະ. ພື້ນເຮືອນນີ້ສູງ 80 ເຊັນເນາະ ແລ້ວຊິເອົາຂຶ້ນອີກ 20 ເຊັນໃຫ້ເປັນ 1 ແມັດ. ຄັນຊັ້ນແລ້ວກໍຊິໄດ້ເຮັດກວມເຮືອນເລີຍເນາະ ຊິຝັງເສົານີ້ທາງຂ້າງນີ້ ມີຢູ່ 15 ເສົາ ແລ້ວກະບ່ອນທີ່ເຮົາຢືນນີ້ກໍຊິຕັດອອກ ທຸບອອກ ໃຫ້ມັນພຽງກັບຕົວນັ້ນເລີຍ. ເຮືອນເຮົາພື້ນທີ່ມັນແຄບຫຼາຍ ເຮົາກໍຈັກຊິເຮັດຈັ່ງໃດພີ່ນ້ອງ. ແລະທາງໜ້ານີ້ຊິຫຍັບອອກໄປອີກເນາະ ຊິຫຍັບອອກອີກປະມານ 1 ແມັດ 1 ແມັດພໍດີບໍ່ ກໍໄກທາງຢູ່ເດ້. ແລະເຮົາຕັດຕົວນັ້ນອອກເນາະ ຕົວນັ້ນຍາວປະມານ 1 ແມັດ ແລ້ວເຮົາຊິມາຫຍັບຕົວນີ້ ທາງນີ້ອອກ ເບື້ອງນີ້ອອກ 1 ແມັດ ພໍດີບ່ອນຈອດລົດນີ້ປະມານ 5 ແມັດ. ວ່າຊິເຮັດຮ້ານຂາຍເຄື່ອງນ້ອຍໆໃສ່. ເຮືອນນີ້ສອງຫ້ອງເນາະ ຫ້ອງໜຶ່ງ ຫ້ອງສອງ ແລ້ວກໍຫ້ອງພະຢູ່ທາງໜ້າ ແລ້ວກໍທາງຫຼັງຈະເປັນເຮືອນຄົວຄືເກົ່າ. ເຮືອນຄົວ ເຮົາຈະເຮັດເປັນລັອກສອງລັອກ ເຮືອນຄົວນີ້ ເຮົາຈະດັງໄຟຢູ່ຈຸດນີ້ ເຮັດເປັນຄົວນອກ ເປັນຄົວແບບດັງຟືນດັງໄຟໄດ້ ແລະທາງໃນຈະເປັນຄົວແບບວ່າ ເຮັດແບບກິນເຂົ້າກິນນ້ຳຫຍັງນະ ເປັນຄົວໃນວ່າຊັ້ນຊະເນາະ. ກະປະມານ 3 ແມັດຍາວ ແຕ່ວ່າຄວາມກວ້າງນີ້ 3 ແມັດນະ ເປັນຄົວ. ແຕ່ວ່າເຮົາຊິຫຍັບຕົວນີ້ເຂົ້າອີກພີ່ນ້ອງ ເພາະວ່າບ່ອນຕົວເກົ່າມັນສົ້ງແຈໂພດເນາະ. ຫຍັບເຂົ້າ ເຮົາຊິຫຍັບເຂົ້າປະມານ 20 ເຊັນ ຫຼືວ່າ 50 ເຊັນ ເຮົາຊິຫຍັບເຂົ້າ. ແຕ່ເພາະວ່າເຮົາຊິເຮັດຫຼັງຄາມາຈັ່ງຊີ້ເດ້ ມັນຊິປິ່ນໄປໃສ່ເຮືອນເຂົາ. ແຕ່ວ່າຫຼັງຄາເກົ່າຫັ້ນມັນໄປທາງນັ້ນເນາະ ຄັນຊັ້ນເຮົາເຮັດຕິດຝານີ້ໄດ້. ໂດຍ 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 ອາໂວກາໂດ ຕົ້ນອາໂວກາໂດ ເສຍດາຍເດ້ພີ່ນ້ອງ ຊິໄດ້ປ້ຳຖິ້ມເດ້ນີ້. ມາກະຫຼາຍມັນນະ ເຕັມຕົ້ນເລີຍ. ຕັດແລ້ວເທື່ອໜຶ່ງ ງາມັນເນາະພີ່ນ້ອງ. ນີ້ແຫຼະ ບ່ອນນີ້ກໍຊິເອົາດິນເຂົ້າຄືກັນ ກໍຊິບໍ່ເປັນຫຍັງຕິດອກພີ່ນ້ອງເນາະ. ເຮົາ ອັນນ່າ ເຮົາເຮັດທັບຖົມຕົວເກົ່ານີ້ນະ. ບັດນີ້ຫ້ອງນ້ຳເນາະ ຫ້ອງນ້ຳນີ້ກໍຊິໄດ້ ໂອ້ ຈັ່ງໃດເນາະ. ເຮັດ ເຮັດລູກ ເຮັດ ເຮັດ ເຮັດ. ຫ້ອງນ້ຳນີ້ ຄັນວ່າເຮົາຖົມຂຶ້ນ ເຮົາຍົກຂຶ້ນແມັດປາຍນີ້ ຫ້ອງນ້ຳກໍຊິໄດ້ສູງນຳກັນເດ້. ຫ້ອງນ້ຳຊິເອົາປະມານ 40 ເຊັນບໍ່ ຫຼືວ່າ 80 ຊະເນາະ ເພື່ອໃຫ້ມັນຕ່ຳຈາກເຮືອນນັ້ນແດ່. ແຕ່ເຮືອນຄົວກັບຕົວນັ້ນມັນຈະພໍດີກັນ ແລ້ວມາຫ້ອງນ້ຳຈະຫຼຸບລົງ ແລ້ວກໍເຮືອນຄົວເບື້ອງນັ້ນກໍຈະຫຼຸບລົງເນາະ. ທາງນີ້ກໍຫຍັບເຂົ້າໄປໄດ້ນີ້ ມັນໃກ້ຝາເຮືອນເຮົາ ຫຍັບເຂົ້າອີກປະມານນີ້ 1 ກະໂລນີ້ເນາະ. ທາງນີ້ກໍຊິຫຍັບເຂົ້າອີກປະມານນີ້ແຫຼະ ໃຫ້ມັນຫາກັນປະມານ ເພາະວ່າເຮືອນມັນສວຍທາງນີ້ເດ້ ຕັດຊື່ໄປທາງນີ້. ກໍຄຶດໜັກຢູ່ເດ້ພີ່ນ້ອງ ຍັງຊິຫາຊ່າງອີກ. ແຕ່ວ່າຊ່າງນີ້ເວົ້າກັບເຂົາແລ້ວ ແຕ່ວ່າເຂົາວ່າຊິເຮັດໃຫ້ ແຕ່ວ່າບໍ່ຮອດມື້ເຂົາ ຈັກເຂົາຊິວ່າງຫຼືບໍ່ ຢ້ານເວົ້າກັນແນວໃໝ່ອີກ ຊ່າງຄົນໃນບ້ານແຫຼະ. ນີ້ບາດນີ້ເຮົາຝັງເສົານີ້ ເຮົາຊິໄດ້ເຈາະລົງເດ້ ເຮົາຊິໄດ້ຂຸດຕົວນີ້ລົງ ຂຸດລົງເລິກລົງ. ແຕ່ວ່າພື້ນເຮືອນນີ້ ພື້ນເຮືອນເກົ່າຂອງນ້າສາວແຕ່ກີ້ນະ ລາວໃສ່ເຫຼັກ ນີ້ເຫຼັກແບບນີ້ນະ ແຂງເຕີບເດ້. ແຕ່ວ່າຂ້ອຍວ່າຂ້ອຍຢາກທຸບລົງໄດ້ບໍ່ ຫຼືວ່າປະແນວນີ້ເລີຍ ແລ້ວກໍເອົາດິນເຂົ້າເລີຍນະ. ມັນຊິລັກສະນະເປັນເຮືອນແບບສອງຊັ້ນແນ່ເນາະ ເຮົາຖົມດິນເຂົ້າປະມານ 40 ເຊັນ ເພາະວ່າທາງພື້ນມັນເປັນປວກ ເປັນປວກ ແລ້ວຢາກທຸບລົງ ທຸບໆໆລົງ ແລ້ວກະເອົາດິນຖົມລົງອີກນະ. ແນວນັ້ນໜ້າຈະໄດ້ບໍ່ເນາະ? ພື້ນເຮືອນເຮົາກະບໍລິເວນເຮືອນເຮົາມັນກະແຄບແດ່ນະ. ກໍຄິດຍາກຢູ່ ຖ້າວ່າຊິເຮັດແບບເກົ່າເນາະ ຊິເຮັດແບບເກົ່ານີ້ກໍໄດ້ ແຕ່ວ່າຂ້ອຍບໍ່ມັກຊ່ອງແຊກບ່ອນນີ້. ຄັນເຮັດແຊກບ່ອນນີ້ແລ້ວມັນຊິເປັນແບບໃດນໍ? ຫຼືວ່າເຮັດແຊກຄືເກົ່າບໍ່ເນາະ? ຮັກສາແຊກໄວ້. ໃນຫ້ອງນອນຕົວນັ້ນ ຄັນວ່າເຮັດຊື່ມາເລີຍປຶບ ພັດຄາຕົວນີ້. ຫຼືວ່າເຮັດແຊກອອກມາໜ້ອຍໜຶ່ງບໍ່ເນາະ ໃຫ້ມັນກວ້າງແດ່ຫ້ອງ 3 ແມັດ. 2 ແມັດ ໜຶ່ງ ສອງ ສາມ ສີ່ ຫ້າ 2 ແມັດປະມານນີ້ເນາະ. ຫ້ອງພະ 2 ແມັດ ໄປທາງ ໂອ້ຍ ດຽວມາເບິ່ງນຳກັນພີ່ນ້ອງ ແຕ່ວ່າແບບມັນມີແລ້ວເນາະ ມີແລ້ວແບບມັນ ໃຫ້ໝູ່ແຕ້ມໃຫ້ ຢູ່ໄຊສົມບູນ. ແຕ່ວ່າບັນຫາຄືຕົວດຽວນີ້ແຫຼະ ຕົວພື້ນເຮືອນນີ້ແຫຼະ ຊ່າງເຂົາກໍຢາກເຮັດຍາກເຕີບເດ້ເນາະ ເຮົາເຮັດກວມເລີຍ. ຄັນວ່າເຮົາເອົາລົດຈົກມາຈົກອອກແປນເບິດ ເຄຍເບິດ ແລ້ວກໍຕັ້ງໃໝ່ນີ້ ກໍຊິໂອເຄຢູ່. ບາດນີ້ເຮົາພັດບໍ່ມີງົບຕິລະພີ່ນ້ອງເອີຍ ແຕ່ມ້າງເຮືອນນີ້ກໍເບິດ ຢາກເຂົ້າ 20 ລ້ານແລ້ວເດ້ ມ້າງເຮືອນຊື່ໆນີ້ກໍໄດ້. ຄັນມາທຸບຕົວນີ້ອອກອີກ ແຮງຊິເບິດຫຼາຍ. ຫຍັບອອກໄປອີກປະມານແມັດໜຶ່ງ ແມັດໜຶ່ງ ອອກມາທາງຂ້າງອີກແມັດໜຶ່ງ ແລ້ວກໍຊິຕັ້ງເສົາຢູ່ຫັ້ນອີກເນາະ ຕັ້ງເສົາຢູ່ຫັ້ນ ເຮັດຫຼັງຄາກວມເລີຍ ແລ້ວກໍຊິກໍ່ປູນຂຶ້ນບາດນີ້ ກໍ່ປູນຂຶ້ນຝາ ແລ້ວກໍຊິເຮັດປະຕູອັນນ່າ ມ້ວນອັດລົງ ຂາຍເຄື່ອງບາດນີ້ ບໍ່ມີບ່ອນຈອດລົດ ຖືວ່າລົດບໍ່ມີເລີຍນະ ບ່ອນຈອດລົດນີ້ ແຈບ ໂພ ພໍເຮັດຮ້ານຂາຍເຄື່ອງເດ້ບັດ. ກໍຊິຕູດໆເອົາຫັ້ນໄດ້ຢູ່ດອກເນາະ ເອົາຊື້ລົດໜ້ອຍເອົາ ເປັນລົດເກັງລົດໜ້ອຍ. ມື້ນີ້ມາອະນາໄມກັບລູກຊາຍ ມາມ້ຽນຊາຍນະ ໝາມັນຂວັດເບິດ. ໂອ້ ຊາຍໄຄ ແຕ່ວ່າຂ້ອຍຊື້ຕອນປີກາຍນີ້ມັນຖືກເບິດນີ້ຫັ້ນ ຈັກແມັດກ້ອນ ຂ້ອຍກໍບໍ່ຮູ້ວ່າແມັດກ້ອນໜຶ່ງມັນມີເທົ່າໃດ. ມັນລົດອັນນັ້ນນະ ລົດຍົກໜ້ອຍນະພີ່ນ້ອງ ລົດອັນນະ ລົດຖອກດິນໜ້ອຍ ລົດຖອກດິນຫົກລໍ້. ອັນນີ້ຊາຍຄັນໜຶ່ງ ອັນນີ້ຫີນຄັນໜຶ່ງ ມີແຕ່ 5 ລ້ານນະ. ແຕ່ວ່າດຽວນີ້ນ້ອງຊາຍທີ່ວ່າເອົາມາສົ່ງມັນວ່າ ໂອ້ ບໍ່ໄດ້ແລ້ວອ້າຍ ເຈົ້າເອົາຕອນນັ້ນຖືກແລ້ວ ມັນວ່າ ເຈົ້າເອົາທັນ ດຽວນີ້ 20 ລ້ານຍັງບໍ່ໄດ້ແລ້ວ ມັນວ່າ ເບິດນີ້ນະ 5 ລ້ານ ຊາຍ 2 ລ້ານ 5 ຫີນ 2 ລ້ານ 5. ດີແຕ່ຊື້ໄວ້ເນາະ. ແທ້ຈິງກໍບໍ່ໄດ້ຄິດໄດ້ວ່າຊິເຮັດເຮືອນ ເພາະວ່າມັນເປັນເຮືອນເກົ່າແຫຼະ. ເຮົາຄິດວ່າເຮົາຊິເຂົ້າມາຢູ່ເລີຍ ແຕ່ກີ້ຫັ້ນ ໃຫ້ອັນນ່າ ໃຫ້ເຂົາເຊົ່າເນາະ ເຂົາຢູ່ເຂົາກໍບໍ່ໄດ້ຮັກສາແລ້ວ. ໂອ້ ເຂົາເຈົ້າກໍຢູ່ຫຼາຍປີແລ້ວ ປະມານເກືອບຊິຮອດ 10 ປີ 7-8 ປີເຂົາເຈົ້າຢູ່. ບັດນີ້ມາເຂົາເຈົ້າອອກແລ້ວ ເຮົາກໍຊິເຂົ້າມາເບິ່ງເນາະ ເຂົ້າມາຢູ່ ບັດມາເບິ່ງແລ້ວ ໂອ້ ມີແຕ່ປວກກັດເບິດ ບໍ່ໄດ້ ກໍເລີຍວ່າປ່ຽນແຜນເຮັດບັດນີ້. ກະຊັ້ນກໍໄດ້ຂຶ້ນມາຢູ່ແລ້ວເດ້ພີ່ນ້ອງເອີຍ ມີເຮືອນຢູ່ລະຕະກີ້. ກະຊັ້ນກໍໄດ້ ມີແຕ່ຫາເງິນເຮັດແນວອື່ນເອົາ. ບັດນີ້ບໍ່ໄດ້ແລ້ວ ບັດນີ້ຫາເງິນເຮັດເຮືອນແລ້ວບັດນີ້. ເສດຖະກິດຄູ່ມື້ນີ້ເນາະ ແຮງຍາກ. ເອົາ ເບິ່ງນຳກັນພີ່ນ້ອງເອີຍ ປີນີ້ຊິໄດ້ຕັ້ງເສົາຕາມຄາດຫຼືບໍ່ເນາະ. ແຕ່ວ່າເຫຼັກຫຼາຍັງຊື້ເບິດແລ້ວ ເຫຼັກກໍໄດ້ເບິດ 7 ລ້ານປາຍຊື້ ວ່າຊິຊື້ປູນຊື້ຫຍັງມາໄວ້ຕອນນັ້ນ ຢ່າແລ້ວວ່າ ຖ້າຮອດຈັ່ງຊື້. ເອົາ ປີນີ້ຊິຕັ້ງເສົາ ຕັ້ງເສົາແລ້ວວ່າຊິຕັດຫຼັງຄາເລີຍ. ໂອ້ ຫຼັງຄານີ້ກໍຟູດໜຶ່ງເດ້ນີ້ເນາະ ບໍ່ທຳມະດາເດ້ຫຼັງຄາຂອງມື້ນີ້ ລະດັບ 100 ປາຍ ຈັກແລ້ວຈັກບໍ່. ອ່ະ ມາເບິ່ງປີນີ້ ປີໜ້າພີ່ນ້ອງເອີຍ ຊິເຮັດຮອດຂັ້ນໃດ ຄ່ອຍໄປເນາະ. ໂຄງການຍາວນານ ນົກນ້ອຍສ້າງຮັງພີ່ນ້ອງ ໄດ້ສ່ຳໃດກໍເອົາສ່ຳນັ້ນ. ປີນີ້ເອົາເສົາ ປີໜ້າເອົາຫຼັງຄາ ປີຕໍ່ໄປກໍເອົາຝາ 3-4 ປີຊິບໍ່ແລ້ວບໍ່ເຮືອນ. ບັນຍາກາດຍາມແລງພີ່ນ້ອງ ລູກຊາຍກໍຍ່າງເລີຍ. ທາງໃດ? ວ້າຍ ຍຸງກັດບໍ່ລູກ? ຍຸງກັດນະ. ໂອ້ ໄປໆ ເມືອໄປ. ເອົາ ພີ່ນ້ອງ ສຳລັບຄລິບວິດີໂອນີ້ກໍຊິຝາກສ່ຳນີ້ເດີ. ຈຸກູ ຈຸກູ ມາແລ້ວ ມາແລ້ວ.